ແຊບຢູ່ບໍ່? ແຊບ. ຄຳແຊບມັນກໍຖືວ່າໂອເຄແຫຼະ. ຕົ້ມນ້ຳ ເຮັດແບບວ່ານ້ອຍໆ ແບບຄືແກງນະ ເຮັດບາງສຸດ ແລ້ວກະເອົານ້ຳມັນໄປຂົ້ວ. ອີຫຍັງເດບາດນີ້? ນ້ຳມັນກໍຄືທອດ ບໍ່ຄືກັນ. ທອດໄຂ່? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ຂົ້ວໄກ່? ບໍ່ແມ່ນ. ຜັດໜໍ່ໄມ້? ແມ່ນ. ອ້າວ ພີ່ນ້ອງເອີຍ ເປີດຄລິບເປີດພາບມາເນາະ ພ້ອມກັບຜະໜັງເນາະ ຫຼືວ່າໄດ້ໂບກໄດ້ສາບເປັນທີ່ຮຽບຮ້ອຍ. ອັບເດດອີກຄອມໜຶ່ງ ແວະຢ້ຽມຢາມຖາມຂ່າວທາງອີຫຼ້າເພິ່ນກ່ອນເນາະ ນ້ອງແຕງຈິງ ພີ່ນ້ອງເອີຍ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ພຸ້ນ ເພິ່ນທົດລອງກັນເດ້ເນາະ ພົບເຈີກັນ. ເຮັດປະຕູຕີຫົວ ຮະ ປະຕູຊິຕີຫົວແຫຼະ. ບໍ່ຕີບໍ່? ຢ້ານຫວາເນາະ. ເອົາ ກະດີອົກດີໃຈນຳເພິ່ນຫຼາຍໆ ພີ່ນ້ອງເອີຍ. ຍິນດີກັບທາງຄອບຄົວຂອງນ້ອງເພິ່ນທີ່ໄດ້ໄຟຟ້າມາໃຊ້ເນາະ ເປັນທີ່ຮຽບຮ້ອຍພີ່ນ້ອງ. ກະຖືວ່າໄດ້ໄຟເຂົ້າມາແລ້ວ ມັນກະສະດວກສຳບາຍແລ້ວບາດນີ້ເນາະ. ສຳບາຍດີລະ ສຳບາຍດີ. ພຸ້ນລະ ຂຶ້ນເທິງພຸ້ນລະໄປ. ມັນຮ້ອນ ອາກາດມັນອົບເອົ້າແຮງເນາະ. ແຕ່ຊ່າງບໍ່ໄດ້ມາອີກບໍ່ນາງມື້ນີ້? ບໍ່ມາ. ເພິ່ນບໍ່ມາຊ້ຳ. ໂອ້ຍເນາະ ຈັກມື້ໄດ້ເຮັດແລ້ວ ຈັກມື້ແລ້ວ. ເບິ່ງພີ້ກ່ອນ. ຮະ? ອັນນີ້ນະ ສາບນີ້ ໂບກສາບນີ້ ບືນນີ້ແມ່ນແລ້ວແມ່ນບໍ່? ໂອ້ ບໍ່ແນ່ໃຈ ບໍ່ແນ່ໃຈ. ເພິ່ນວ່າໄປໃສຊະ? ໄດ້ຍິນແມ່ວ່າລາວຢຸດ. ອັນນີ້ໄມ້ໃຫ້ລະບ່າວນີ້. ມື້ນີ້ນະເປັນວັນກຳມະກອນຫວຽດ. ມື້ນີ້ນະເປັນວັນກຳມະກອນຫວຽດ ເພິ່ນເລີຍຢຸດ ກໍເລີຍບໍ່ໄດ້ມາຊ້ຳ. ເຮີ້ຍເນາະ ເອົາ ກໍ ໂອ້ ເຕັມແລ້ວບໍ່ນີ້? ໄດ້ ເຕັມແລ້ວ. ສາກອັນແບັດເຕີຣີລົດຖີບໄຟຟ້ານີ້ ສະບາຍແລ້ວບາດນີ້ເນາະ. ນັ້ນ ຄັກແລ້ວ ຄັກແລ້ວ. ເພິ່ນມາເລີນໃຫ້ມື້ວານນີ້ບໍ? ໂດຍ. ມັນກະໄດ້ສາກໂທລະສັບ ສາກໂຄມ ສາກຫຍັງແລ້ວບາດນີ້ເນາະ. ຄັກແລ້ວພີ່ນ້ອງ ຖືວ່າແລ້ວຮຽບຮ້ອຍ. ເປັນທາງຜູ້ໃຫຍ່ ທາງອາຈານລາວພີ່ນ້ອງ ທີ່ໄດ້ຊົດຊ່ອຍທາງຄອບຄົວຂອງນ້ອງແຕງຈິງເນາະ. ກະໄລ່ຕັ້ງແຕ່ພຸ້ນແຫຼະ ເຮືອນຊານນີ້ແຫຼະພີ່ນ້ອງ. ກະຖືວ່າຊ່ອຍທາງແສງສະຫວ່າງນຳເນາະ. ໂດຍ. ກິນເຂົ້າແລ້ວ? ກິນແລ້ວ. ຮະ? ກິນແລ້ວ. ໄດ້ຫຍັງກິນນະ? ໜໍ່ໄມ້. ໜໍ່ໄມ້? ໃຜໄປຫາ? ແມ່. ແມ່. ເຈົ້າບໍ່ໄດ້ໄປຮຽນບໍ່ຊະມື້ນີ້? ບໍ່ ປໍ 4 ເສັງ. ຮະ? ປໍ 1 ຈົນຮອດ ປໍ 4 ເສັງ. ກໍເລີຍໄດ້ໄປວັນທີ 18 ມາ. 18. ຫ້ອງ ປໍ 4 ເຂົາພັກ ຫ້ອງ ປໍ 5 ໄປ. ສະຫຼັບກັນ. ໂດຍ. ປໍ 5 ກໍຊິເສັງແລ້ວເດ້. ປໍ 5 ກໍຊິເສັງແລ້ວ. ໂດຍ. ປໍ 4 ເສັງແລ້ວກໍ ປໍ 4 ພັກເລີຍ. ປໍ 5 ອີກໄປຮຽນ. ໄດ້ຢູ່ລະຫວາ ໄດ້ເຮັດການບ້ານຢູ່ຫວາ ທັງເຈົ້າທັງນ້ອງອັນນັ້ນ ນ້ອງສາມຄົນສີ່ຄົນເຈົ້າ. ຄູບໍ່ໄດ້ສົ່ງວຽກບ້ານ. ຮະ? ສົ່ງແລ້ວ ແຕ່ວ່າຄູໃຫ້ເຮັດແລ້ວ ແບບວ່ານະ ສົ່ງໝົດຄູ່ແລ້ວ ຄູຍັງບໍ່ໄດ້ກວດຊ້ຳ. ສົ່ງໃຫ້ຄູເບິດທຸກຄົນແລ້ວ. ເພິ່ນຊິກວດບາດນີ້ ກວດເບິ່ງ. ທີ່ເຫຼືອນະກວດໝົດແລ້ວ ແຕ່ວ່າຍັງເຫຼືອແຕ່ສັງຄົມຢູ່. ຮະ? ຍັງເຫຼືອສັງຄົມ. ຍັງເຫຼືອສັງ ຍັງບໍ່ໄດ້ເອົານຳຄູ. ຍັງເຫຼືອສັງຄົມ. ໂດຍ ຍັງບໍ່ໄດ້ເອົາ. ສັງຄົມຫຍັງເອີຍ? ບໍ່ລະ. ສັງຄົມແບບໃດ? ສັງຄົມສຶກສາ. ສັງຄົມສຶກສາ ຍັງບໍ່ທັນໄດ້ເອົາມາບໍ? ເພິ່ນທັນໄດ້ໃຫ້ບໍ? ໂດຍ. ຄູຍັງບໍ່ໄດ້ກວດຊ້ຳ. ໂອ້ຍເນາະ ພໍ່ແມ່ເຈົ້າໄປໃສຊະ? ພຸ້ນ. ແມ່ເຈົ້າໄປຢູ່ພຸ້ນ? ໂດຍ. ພໍ່ເຈົ້າເດ? ໄປສະຫວັນກັບນ້ອງຊາຍຄົນໜຶ່ງ. ລົງສະຫວັນ? ໂດຍ. ລົງກັບອັນໝໍອັນ ຊື່ຫຍັງກໍ ເດີ ຜູ້ຮຽນກັບເຈົ້າຫັ້ນລະຫວາ? ບໍ່ແມ່ນ ໝູ່ໄກ ຜູ້ໄກ ຜູ້ຮຽນອີກນະ ພອນວິໄລນະ ຜູ້ທີສາມ. ໃຜກໍ ພອນວິໄລ. ບ່າວວິໄລ? ພອນວິໄລ. ພອນວິໄລ. ໂດຍ. ໃຜວະ? ນ້ອງຊາຍ. ນ້ອງຊາຍເຈົ້າ? ໂດຍ. ຜູ້ນັ້ນແຫຼະດື້ທີ່ສຸດ. ຜູ້ນ້ອຍໆນະ? ໂດຍ. ເອົາລົງໄປນຳພໍ່ບໍ່ມື້ນີ້? ຜູ້ຫຼ້ານະບໍ່ໄດ້ໄປ ຜູ້ຍິງ. ບໍ່? ໄປແຕ່ຜູ້ຊາຍ. ໄປຊື້ໄກ່ນຳ ມື້ອື່ນກໍມາແລ້ວ. ໄປຊື້ໄກ່. ໂດຍ. ມື້ອື່ນກໍມາ. ລາວລົງນອນຄືນໜຶ່ງນີ້ເນາະ? ຫຶ? ນອນຄືນໜຶ່ງນີ້ແມ່ນບໍ່? ໂດຍ. ນອນຕໍ່ຄືນມື້ຄືນນີ້ບໍ່? ຫຶ? ນອນຄືນ ມາມື້ນີ້ ມາມື້ນີ້ ໄປມື້ນີ້. ເອົ້າ ໄປກັບບໍ່? ໄປສະຫວັນມື້ນີ້. ເອົາ ລົງສະຫວັນມື້ນີ້. ໂດຍ. ແລ້ວກໍມາມື້ອື່ນ ມາມື້ອື່ນ. ໂດຍ. ໄປນອນຄືນໜຶ່ງ. ໂດຍ. ເນາະ ກະ ໂອ້ ຄັກແລ້ວບາດນີ້ ໂທລະສັບໃຜແດ່ນີ້ ຫ້ອຍຢູ່ ຫ້ອຍຫົວຕູ້ໆຊາບໆຢູ່. ສັບຂ້ອຍນະ. ຮະ? ຂອງເຈົ້າ? ໂດຍ. ສອງເຄື່ອງໝົດເລີຍ? ບໍ່ ໃຫ້ແມ່. ຮະ? ໃຫ້ແມ່ເຄິ່ງໜຶ່ງ. ຂອງແມ່ເຄິ່ງໜຶ່ງ. ໂດຍ. ມັນແບບວ່າມັນຫຼິ້ນເຟສບໍ່ໄດ້ ແລ້ວມັນດັບ 1 ຊົ່ວໂມງພຸ້ນ ຫຼືວ່າເກືອບ 2 ຊົ່ວໂມງໄດ້ເປີດເທື່ອໜຶ່ງ. ບໍ່? ໂອ້ຍ ຊ່າງວ່າແທ້ບາດນີ້ ໃຊ້ໄຟເພິ່ນມາເລີນໃຫ້ປັກອັນດຽວນີ້ບໍ່? ກະດານອັນດຽວນີ້? ບໍ່ຮູ້ ຍັງບໍ່ຮູ້ກັນ. ຫຼອດຟົງຫຼອດໄຟເຂົ້າຫ້ອງໄດ້ຈັກຫຼອດແຫຼະ? ຍັງບໍ່ໄດ້ເຂົ້າຫ້ອງຊ້ຳ. ຍັງບໍ່ແລ້ວຊ້ຳເຮືອນ. ຍັງບໍ່ແລ້ວ. ໂດຍ ໃຫ້ເຮືອນແລ້ວກ່ອນຈຶ່ງເຮັດ. ອໍ ແລ້ວເພິ່ນຊິວ່າເລີນໃຫ້ໃໝ່ອີກບໍ່ ຫຼືວ່າແນວໃດ? ຫຼືວ່າຈົບແລ້ວນີ້ນະ? ຍັງ. ຍັງຢູ່ ຍັງບໍ່ທັນຈົບ. ຈົບແລ້ວໂຕນີ້ນະ. ໄຟນີ້ນະ. ໂດຍ. ຖືວ່າໄດ້ນຳເຂົ້າໃຫ້ ມີຈັກຫຼອດທີ່ເພິ່ນເອົາເຂົ້າໃຫ້? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້ ບໍ່ຮູ້ໄດ້ໄຕ່ຢູ່. ເອົ້າ ມີແຕ່ສອງຫຼອດ. ເອີ ສອງຫຼອດກໍວ່າສອງຫຼອດແຫຼະ. ເພິ່ນເອົາເຂົ້າໃຫ້ເຮົາສອງຫຼອດນີ້ແລ້ວ ອັນນີ້ນີ້. ເອົ້າ ໃຜຊິຮູ້ເນາະ. ບາງເທື່ອເຂົາຍັງຊິເຂົ້າອີກສາມເດ້. ບໍ່? ຍັງບໍ່ຮູ້ເນາະ. ຍັງບໍ່ທັນຈົບບໍ່ ຫຼືວ່າແນວໃດ? ບໍ່. ເອົາ ກໍຖືວ່າໄດ້ໃສ່ຟືນໃສ່ໄຟເປັນທີ່ຮຽບຮ້ອຍພີ່ນ້ອງເອີຍ. ອັນນີ້ກໍຖືວ່າ ໂອ້ ພຸ້ນ ຫຼອດໃນຕົວນີ້ເນາະ. ໂດຍ. ຕົວນີ້ລະນອກບໍ່? ນອກ. ນອກມັນເປັນຕົວນີ້ ນີ້. ໂດຍ. ເຫຼືອມມາບໆບາດນີ້. ແລ້ວເພິ່ນແລ່ນເຂົ້າໃນຫ້ອງອີກຫຼອດໜຶ່ງອະເນາະ ສອງຫຼອດພຸ້ນແຫຼະ. ໂດຍ. ແຕ່ຕ້ອງໄດ້ຊື້ມາເພີ່ມອີກເດ້ນີ້ ຕາມທີ່ວ່າເຮົາໃຊ້ໃຫ້ແຕ່ລະເທື່ອ ກໍມີແຕ່ວ່າຢາກໄດ້ຫຼອດເພີ່ມ ກໍແມ່ນຊື້ມາໃຫ້ເພິ່ນຕໍ່ໃຫ້ອີກ ແຕ່ກໍ ອັນນີ້ຈ່າຍມາແລ້ວຄ່ະ ອັນນີ້ ເທົ່າໃດນັ້ນລະ? 15 ລ້ານ. 15 ລ້ານ. ໂດຍ ແລ້ວກໍຄ່າໄຟ 10 ລ້ານອີກ. ຮະ? ຄ່າໄຟ ຊື້ໄຟນຳເຂົາເຈົ້າເດ້. ຊື້ໄຟນຳເຂົາເຈົ້າ. ໂດຍ. 10 ລ້ານ. ໂດຍ. ສະເພາະຊ່າງເພິ່ນມາເອົາລົງເຂົ້າໃຫ້ ຕິດຕັ້ງໃຫ້ນີ້ 15 ໂດຍ ລວມກັນ 25 25 ໂດຍ. ຖືວ່າມັນໄກເນາະ ມັນໄກເຕີບ ກໍແພງເປັນທຳມະດາແຫຼະພີ່ນ້ອງ ເພາະວ່າມັນດຶງມາແຕ່ພຸ້ນ ບ້ານນັ້ນຫຍັງ ບ້ານນີ້ຄືກັນ ແຕ່ວ່າເຮືອນນະຢູ່ພຸ້ນ. ມັນເຂົາຂາຍແກ້ຕະລຸກນະ. ບໍ່ ຈັ່ງພໍແດ່ຊະ ມັນຈະແພງແດ່ໜ້ອຍໜຶ່ງເນາະ. ໂດຍ. ເບິ່ງ ມາເບິ່ງກ່ອນ ຫ້ອງຜູ້ສາວນ້ອຍນີ້ ເປັນແນວໃດ ໄດ້ຈັກລ້ານແດ່ ທັງໃນຫ້ອງນະ? ຍັງບໍ່ໄດ້ຈັກຝາ. ຮະ? ຍັງບໍ່ໄດ້ຈັກຝາ. ຍັງບໍ່ໄດ້ຈັກຝາ. ໂດຍ. ເອີ ແຕ່ວ່າເຢັນເດ້ພີ່ນ້ອງ ສົມວ່າເຮືອນກໍ່ເຮືອນນັ້ນນີ້ເນາະ ອາກາດເຢັນຄັກກະດີ. ເອີຍ ຊ່າງເພິ່ນກໍຍັງບໍ່ທັນນັ້ນຢູ່ເນາະ. ບໍ່ຕ້ອງໃຈຮ້ອນນະ. ເອີ ໃຈເຢັນຕິ. ໂດຍ. ໃຈເຢັນໆ ຄິດຂະມັງຢູ່ດອກເພິ່ນບາດນີ້ ຫຍັບເຂົ້າມາເລີຍ. ອັນນີ້ປຶ້ມຫຍັງອັນນີ້? ອັນນີ້ບໍ່ເຮັດການບ້ານ? ພາສາລາວ. ອັນນີ້ບົດທ່ອງບໍ່? ມີແຕ່ບົດທ່ອງແຕ່ເກົ່າເນາະ. ອັນນີ້ຫັດແຕ່ງ. ຮະ? ຊິຫັດແຕ່ງ. ຫັດແຕ້ມ. ຫັດແຕ່ງ. ຫັດແຕ່ງ. ໂດຍ. ແຕ່ງຫຍັງ? ແຕ່ງບົດເລື່ອງ. ຫຼືວ່າໝູ່ເຮົາຊື່ວ່າແນວໃດ ຫຼືວ່າຮູບຮ່າງໝູ່ເຮົາເປັນແນວໃດ. ເອີ ແຕ່ງບາດນີ້. ໂດຍ. ຖືວ່າຢູ່ໂຮງຮຽນຂ້ອຍມີນັກຮຽນຜູ້ໜຶ່ງແບບນີ້ນະ ແລ້ວກະອາຍຸລາວເທົ່າໃດໃສ່ໄປໂລດ. ໃສ່ຢູ່ໃສ ຈຸດໃດນະ? ອັນນີ້ເດ້ ເພິ່ນວ່າຈັນສິດ ແລ້ວເຮົາໃສ່ມື ຊື່ໝູ່ເຮົາ ຊື່ຫຍັງກໍໄດ້ ແຕ່ວ່າອາຍຸນະ ອາຍຸເທົ່າໃດກໍໄດ້ ໃສ່ລົງໄປ ໃສ່ລົງໄປ. ຊິຂຽນວ່າ ດາວອນກະ 12 ກະໃສ່ 12 ໂລດ. ໂອ້ ບໍ່ຕ້ອງເອົາຊື່ລາວ. ອັນນີ້ເປັນປຶ້ມຫັດແຕ່ງ. ໂດຍ ຫັດແຕ່ງ ແລ້ວກະອ່ານນຳ ແລ້ວກະຄຳຖາມນຳ ມີຫຼາຍຢູ່. ຢູ່ ແຂວງກະແຂວງສະຫວັນນະເຂດ ເມືອງເຊໂປນ ຢູ່ນີ້ນະ. ມັນໃສ່ບ້ານເມືອງ ມັນຫຼາຍເດ້. ດີແຫຼະ ດີແຫຼະເນາະ ມັນໃໝ່ເບິດເລີຍນະພີ່ນ້ອງ ກໍຊິວ່ານີ້ຄືຈັ່ງຊີ້ ນີ້ບໍ່ຊິໄປເຫັນອັນນີ້ພີ່ນ້ອງ ອັນນີ້ ວ່າເພິ່ນຮູບໄຟໄໝ້ພູເຂົາກໍເບິ່ງນີ້ ເພິ່ນຈູດໄຮ່ ຈູດຮົງຈູດໄຮ່ຕໍ່ລຳທຸ່ມໆຢູ່ ມັນໂດດເຮັດຄືອັນນັ້ນນີ້ເວາະ ມັນໂດດເຍາະເນາະ ເບິ່ງກວ່າງົວເງຍກະ ໝົດ ຊິບໍ່ໄດ້ມີໃດພີ່ນ້ອງເອີຍ ທີ່ວ່າໄມ້ຫຼາຍ ອົງກະສັກອົງຫຍັງກໍມີໝົດ. ແມ່ນ ພູມປັນຍາຂອງພໍ່ນາ. ເປັນຮູບໃຫ້ເບິ່ງຫັ້ນນະ. ມັນກໍເຂົ້າໃຈງ່າຍຄືວ່າແຫຼະ ຖ້າວ່າໄປຮຽນໃນສະໄໝນີ້ ຄືແຕ່ກີ້ນີ້ ວາຍ ບໍ່ແມ່ນບໍ່ເວົ້າດອກ. ໂອ້ ຮຽນ ຮອດພີ້ແລ້ວ. ເອົາ ກໍມີແຕ່ໃຫ້ຕັ້ງໃຈຮຽນເບິດທຸກຄົນເນາະ. ໝູປ່າກໍມີ ກວາງ ກະຕ່າຍ ລີງ ນົກ ມັນມີໝົດນະ. ຖືວ່າເຮັດການບ້ານໄປໃນໂຕເລີຍ. ໝົດ ຖ້າຮອດ 26 ໜຶ່ງຮຽນ ອັນນີ້ນະ. ແມ່ນ ຮອດໜ້າ 26. ໂດຍ ແຕ່ວ່າປຶ້ມຄະນິດສາດນະ ຮອດບົດທີ 16 ໝົດເລີຍ ຈົບ. ບໍ່ ຢູ່ໃນຫັ້ນ. ໂດຍ ຈົບຄົບເສັດ. ໄດ້ຢູ່ລະວ່າເລກ ບາງເລກນະ ຄະນິດສາດນະ. ຍັງຢູ່. ຫັນໜ້າເຂົ້າຜາຜູ້ບາດນີ້ ຖືວ່າຍາກກໍດີແທ້ນີ້ເນາະ. ມັນງ່າຍບໍ່ລະວະ? ຮະ? ເລກທີ່ໃຫ້ເບິ່ງນະ. ງ່າຍ ງ່າຍບໍ່ງ່າຍ ມັນກະ ຖາມວ່າງ່າຍບໍ່ ມັນກໍບໍ່ງ່າຍແຫຼະ ຍາກບໍ່ ມັນກໍບໍ່ຍາກ ມັນກໍຂຶ້ນຢູ່ກັບເຮົາຕັ້ງໃຈໃສ່ມັນນີ້ແຫຼະ. ງ່າຍຢູ່. ກໍວ່າເຮົາບໍ່ນັ້ນມັນກໍບໍ່ໄດ້. ບາງເທື່ອກໍງ່າຍ ບາງເທື່ອກໍບໍ່ໄດ້ຊ້ຳ. ເລກເຄື່ອງຈ້ອງນະ ຖືວ່າໄດ້ຢູ່ ເນາະ. ເບິ່ງນະ ເບິ່ງອັນນີ້ນະ ເພິ່ນຕິດບານພັບນີ້ ລະບ່າວເບິ່ງ ຄືບໍ່ເຂົ້າລົງລັອກລົງລອຍແທ້ ຄືເພິ່ນຄືບໍ່ຕີໃສ່ມັນແຈບແດ່ ເນາະ. ບັດຢູ່ເທິງພັດຫ່າງ ທາງລຸ່ມພັດຈົນບໍ່ເຂົ້າເນາະ. ອັນນີ້ໃຜຕິດຕັ້ງ? ຫວຽດ ຫົວໜ້າຫວຽດ. ໂດຍ ເບິ່ງແດ່ພີ່ນ້ອງ ຕິດຕັ້ງບາດເຂົາໂບກນີ້ ລາວກໍເອົາອອກຄືເກົ່າ. ຕອນນັ້ນເດ້ ລາວໃສ່ແລ້ວ ລາວເອົາອອກຄືນ ນະ. ຫັນອອກຫັນເຂົ້າຢູ່ຕິ? ໂດຍ ໂອ້ຍ ພີ່ນ້ອງເອີຍ ຕົວເທິງຄືກັນເດ້ ຫ່າງ ຄຳໃສ່ບໍ່ຄ່ອຍອັນນັ້ນປານໃດ ບໍ່ແຈບປານໃດ ຕົວນີ້ກໍຫ່າງຄືກັນ. ລາວນະ ເນາະ ລາວໃສ່ແລ້ວ ລາວກໍເອົາອອກຄືນ ບາດເຂົາໂບກນີ້ນະ ນີ້ ມັນ ລາວສາບນະ ເຂົາສາບນະ ລາວກໍເອົາອອກຄືນ ອອກໃສ່ ອອກໃສ່ແບບນີ້. ບໍ່ໄດ້ວັດຂະໜາດມັນບໍ່ ເພິ່ນມາປາດນີ້? ບໍ່ຮູ້. ມັນຄືຫ່າງແຮງແທ້ເນາະ. ອັນນີ້ທ້ວງແດ່ໜ້ອຍໜຶ່ງພີ່ນ້ອງເອີຍ ພໍດີວ່າມັນຄືຈັ່ງວ່າບໍ່ງາມແທ້ຫັ້ນນະ. ມັນເຢັນເດ້ຫ້ອງນີ້. ຮະ? ເຢັນ ອັນນີ້ຄືກັນບໍ່ຈັກ ແຕ່ລະບານນີ້ເບິ່ງກັນເດີ. ເຢັນສະບາຍ ສະບາຍ ສະບາຍ ແຕ່ລະບານມັນຄືກັນທັງໝົດ. ແມ່ນແຫຼະ. ແຕ່ຫ້ອງນີ້ມັນຍັງອັນນັ້ນ. ຫື? ຍັງເປີດບໍ່ໄດ້ ຍັງເປີດບໍ່ໄດ້ນະ. ເປັນແນວໃດ? ອັນນີ້ແຈບຢູ່ບໍ່? ກະເພີດກະເພີດບໍ່? ຢາກເພິ່ນກົບໃໝ່ບໍ່? ຄືກັນໝົດ. ຄືກັນ ໄປໃນທາງແດ່ໜ້ອຍໜຶ່ງເນາະ. ໂດຍ. ເອົາ ໝໍເຈາະຈັນເຂົ້າມາແລ້ວບາດນີ້ພີ່ນ້ອງເອີຍ ເຮືອນນ້ອງແຕງຈິງ ກໍຖືວ່າເທົ່າໃດລະພີ່ນ້ອງ 70 ເປີເຊັນກໍວ່າໄດ້ເນາະ. ຍັງເຫຼືອແຕ່ໂບກນີ້ ບໍ່ ກັບເທພື້ນ ຫາກກະ 60 ເປີເຊັນ ຍັງເຫຼືອ 40 ເປີເຊັນ ຍັງບໍ່ແລ້ວ. ທາສີນຳລະຫວາ? ແມ່ນ. ພີ່ນ້ອງ FC ເພິ່ນກໍຖາມມາຢູ່ ເພິ່ນໂບກເພິ່ນສາບມາຫຍັງແລ້ວຮຽບຮ້ອຍ ເພິ່ນຊິທາສີໃຫ້ນຳຢູ່ບໍ່ ບໍ່ຕູນ ວ່າຊັ້ນ. ທາສີ. ທາຢູ່ເນາະ. ໂດຍ. ພ້ອມຕິດຕາກະໂລນຳ. ກໍຖືວ່າຕິດດາດຟ້ານຳບໍ່? ຫຶ? ຕິດດາດຟ້ານຳບໍ່? ໃຊ່. ຕິດໄຟຫຼາດນຳບໍ່? ບໍ່. ບໍ່ໄດ້ຕິດເນາະ. ໂດຍ. ໃຄຢູ່ຊະ. ຖືວ່າຮ້ອນແຮງພີ່ນ້ອງເອີຍເນາະ. ໂຕນີ້ຍັງບໍ່ທັນແກະບໍ່? ເພິ່ນຍັງທັນແກະບໍ່ຫຼ້ານີ້? ຍັງ. ໄປ ອອກມານອກພີ້ໄປ ອາກາດມັນເອົ້າແທ້ໆ. ໂອ້ຍ ໄປ ແມ່ນຫຍັງຄືອັນນີ້ກໍແກະ ໂຕເພິ່ນປາດປູນນັ້ນບໍ່? ແມ່ນ. ໜຸ່ມຫຼໍ່ນີ້ ຍິ້ມເປີ້ຍໂລດ ໜຸ່ມຫຼໍ່ນີ້. ບໍ່ໄດ້ໄປຫາໜູບໍ່ດຽວນີ້? ບໍ່ໄດ້ໄປ. ນຶກວ່າໄປນະ ໃສ່ກັບ ນຶກວ່າເຮີ້ຍໄປ. ໄດ້ໜູພຸກມາໃຫ້ລາວບ່າວເດີ ລາວບ່າວຊິຂໍຊື້ເດີ. ເອົາອີ່ຫຼີແຫຼະ ຊິຂໍຊື້. ເຫັນເອື້ອຍຊື້ປຶ້ມກໍຢາກຊື້ປຶ້ມນຳ. ບໍ່ ອ່ານນຳກັນກັບເອື້ອຍນັ້ນແຫຼະ. ໂອ້ ປຶ້ມໃດ? ແພງເດ້. ປຶ້ມຫຍັງນະ? 300,000 ກວ່າພຸ້ນ. ໂອ້ຍ ປຶ້ມຫຍັງ 300,000 ກວ່າ? 380,000 ພຸ້ນ. ບໍ່ ປຶ້ມຫຍັງ? ປຶ້ມຮຽນພາສາຈີນ. ປຶ້ມຮຽນພາສາຈີນ. ສອງຫົວ. ປຶກກະດີນີ້. ໃສ່ເບິ່ງ ອອກມານອກພີ້ ມັນຮ້ອນມາ. ມານອກພີ້. ເບິ່ງກ່ອນພີ່ນ້ອງເອີຍ ຄືຈັ່ງວ່າອັນນັ້ນແທ້. ສອງຫົວຄູ່ກັນ. ແມ່ນ. ອັນນີ້ ແມ່ນ. ປຶ້ມພາສາຈີນ. ແມ່ນ. ມາແລ້ວ. ຍັງບໍ່ໄດ້ຮັບ. ສັ່ງບໍ່? ສັ່ງເອົາ. ໂອ້ ແຕ່ວ່າເບິ່ງເດີ ມັນແຕກຕ່າງກັນແຮງ. ແຕກຕ່າງແບບໃດ? ສະບາຍດີ ສົນໃຈພາສາຈີນບໍ່? ປຶ້ມພາສາຈີນບໍ່? ລາຄາ 99,000 ກີບອັນນີ້ນະ ແຕ່ອັນນີ້ນະ ຫົວລະ 189,000. ນັ້ນ ນີ້ ເຂົາຄືບໍ່ເອົາຕົວມັນຖືກຊັ້ນລະ? ອັນນັ້ນນະມີແຕ່ 1,000 ຄຳສັບ ອັນນີ້ 2,000 ຄຳສັບ. ອໍ ມັນອີງຕາມ ໂດຍ ຫົວນ້ອຍຫົວໃຫຍ່ ມັນຫຼາຍຄຳສັບເນາະ. ໂດຍ. ມັນກໍເລີຍແພງ. ໂດຍ. ອັນນີ້ນະ ປຶ້ມສີແດງນະ ຫົວໜຶ່ງນະ 199,000 ກີບ ແລ້ວບັດນີ້ທີສອງນະ 2,000 ຄຳສັບນະ 189,000. ມາ ພີ່ນ້ອງເອີຍເນາະ ກະພາກັນກິນເຂົ້າກັບແກງໜໍ່ໄມ້ຕິ? ບໍ່ ຂົ້ວອັນນັ້ນ. ຂົ້ວຫຍັງ? ຂ້ອຍລືມ. ນະ ລາວບອນ ກິນເຂົ້າກັບຫຍັງອາມ? ໜໍ່ໄມ້ນະ. ຄິດບາດນີ້ ກິນເຂົ້າ ຕາຍ ພີ່ນ້ອງເອີຍ ກິນເຂົ້າຊື່ກະຄິດບໍ່ອອກ ກັບເຂົ້າມັນຫຼາຍໂພດ. ບໍ່ ອັນດຽວ ແຕ່ວ່າຄິດບໍ່ອອກຊື່ມັນ. ຄິດບໍ່ອອກຊື່. ໂດຍ. ຄິດຊື່ບໍ່ອອກ. ໂດຍ. ໂອ້ຍເນາະ. ຄິດບໍ່ອອກຊື່ມັນ. ຊື່ກໍບໍ່ຮູ້ຄືກັນ. ເວົ້າກັບແຫຼະ ຄິດຊື່ກັບເຂົ້າບໍ່ອອກ. ໂດຍ. ຄິດບໍ່ອອກຊື່ມັນ. ແມ່ນ. ໂອ້ຍ ນີ້ກວ່າເລີຍ ເບິ່ງແຕ່ບໍ່ຮູ້. ຍິ້ມເປີ້ຍໆຢູ່ທາງນັ້ນ. ສ່ວນຫຼາຍກໍຢາກເວົ້າກັບຄຳນຳແດ່ເນາະ. ໂດຍ. ຄິດບໍ່ອອກແທ້ໆເລີຍ. ກະຢ່າ ບໍ່ເປັນຫຍັງດອກ. ໜໍ່ໄມ້ຫຍັງເນາະ? ແຊບຢູ່ບໍ່? ແຊບ. ຄຳແຊບມັນກໍຖືວ່າໂອເຄແຫຼະ. ຕົ້ມນ້ຳ ເຮັດແບບວ່ານ້ອຍໆ ແບບຄືແກງນະ ເຮັດບາງສຸດ ແລ້ວກະເອົານ້ຳມັນໄປຂົ້ວ. ອີຫຍັງເດບາດນີ້? ນ້ຳມັນກໍຄືທອດ ບໍ່ຄືກັນ. ທອດໄຂ່? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ຂົ້ວໄກ່? ບໍ່ແມ່ນ. ຜັດໜໍ່ໄມ້? ແມ່ນ. ໂອ້ ທອດໜໍ່ໄມ້ກະບູດ ເນາະ. ໂອ້ ຜ່ານບາງໆບໍ່? ໂດຍ. ຕົ້ມໃຫ້ມັນສຸກມາຫຍັງແລ້ວຮຽບຮ້ອຍແລ້ວ ເອົາມາຜັດບາດນີ້. ໂດຍ. ໂອ້ ເສຍດາຍມັນບໍ່ມີຜັກອັນນັ້ນ. ຜັກຫຍັງ? ລືມຊື່. ມັນຕ້ອງໃສ່ຜັກຫຍັງມັນຈັ່ງຊິນະ? ຜັກອີຕູ ແລ້ວກໍຜັກເຈົ້າຈິມາກໍໄປຢູ່ບ້ານ. ຜັກອີຕູ. ລະຊຳບໍ່? ຜັດລະຊຳ. ນີ້ກວ່າໄດ້ເນາະ. ໃສທາງນ້ອງໃຈດີ ນ້ອງລ້ຽງໄປທາງໃດລະ? ໂຮງງານ. ຢູ່ໂຮງງານ. ໄປເຝົ້າໂຮງງານບໍ່? ພໍຈັ່ງບໍ່ເຫັນທາງອີ່ຫຼ້າເພິ່ນ ພີ່ນ້ອງເອີຍ. ທາງພໍ່ນ້ອງອັນນັ້ນເດ້ຊະ? ດຽງ ບໍ່ຮູ້. ພໍ່ນ້ອງດຽງບໍ່ໄດ້ຢູ່ບໍ່ໂຮງງານ? ບໍ່ຮູ້ຄືກັນ. ຮະ? ຢູ່ໂຮງງານຄືກັນ. ຢູ່ເບິດ ຢູ່ເບິດ. ວ່າຢູ່ຄືບໍ່ເຫັນຢູ່ເຮືອນພີ່ນ້ອງເອີຍເນາະ. ໂດຍ. ເອົາ ມີແຕ່ວ່າຟັງເບິ່ງ ມື້ອື່ນ ມື້ອື່ນບໍ່ເພິ່ນວ່າຊິມານະ? ບໍ່ຮູ້. ຍັງບໍ່ຮູ້ຢູ່. ແລ້ວກັນ ບໍ່ແນ່ໃຈ. ບໍ່ມີຮອດຄຳຕອບໃຫ້. ໂອ້ຍ ເຮັດແນວໃດຊັ້ນບາດນີ້ພີ່ນ້ອງເອີຍ? ເຊັງແບບນີ້ຢ້ານສະໝອງເສື່ອມຄືກັນ. ອົດເອົາ ອົດເອົາເນາະ ຈັ່ງໃດກໍແລ້ວແຫຼະ. ເພິ່ນຕິດສາຍໆແນວນີ້ເດີ ໜ້ອຍເນາະ ສາຍໄຟຢ່ອນມານີ້. ແຕ່ວ່າເລືອກເອົາເປັນຫຼອດຄຸ້ມບໍ່? ເພິ່ນໃສ່ຫຼອດຄຸ້ມໃຫ້ບໍ່? ຫຼອດຍາວບໍ່ໄດ້ໃສ່ບໍ່ຊະ? ບໍ່ຮູ້ນຳລາວຄືກັນ ລາວເອົາມາລາວ ລາວນີ້ກໍໃສ່ໂລດ. ຫຼອດຄຸ້ມ ສາຍພັນກ່ຽວມາຕາມລຳມັນເຫຼັກຊື່ໆນີ້ເນາະ. ຢາກໃຫ້ນ້າບ່າວເດ້ໄປເຊັງແທນເນາະ. ຮະ? ຢາກໃຫ້ນ້າບ່າວໄປເຊັງແທນ. ຢາກໃຫ້ນ້າບ່າວໄປເຊັງແທນ. ໂດຍ. ໝັ້ນໃຈໃນຕົວນ້າບ່າວບໍ່? ໝັ້ນໃຈ. ໂອ້ຍ ຈາກຊິໄດ້ຂຶ້ນ ມ. ຊິໄດ້ຢູ່ຫ້ອງ ປ.5 ຄືເກົ່າຫັ້ນແຫຼະ. ນ້າບ່າວຮຽນບໍ່ໄດ້ເກັ່ງໃດ. ບໍ່ແມ່ນ ອາທິດໃກ້ຊິມາຮອດນີ້ກະຕຽມເສັງ. ຕຽມເສັງ. ໂດຍ ວັນທີ 18 ນະ ກໍເລີ່ມຊິເອົາຄະແນນ ແລ້ວກໍວັນທີ 22 ເດີ ວັນທີ 22 ນະ ກິຄົ້ນຄວ້າ ແລ້ວກໍວັນທີ 25 ນະ ໄປຖາມຄູວ່າແບບໃດ ເຮັດແບບໃດແບບນີ້ ຄັນບ່ອນໃດທີ່ບໍ່ຮູ້ຄຳຕອບ ຖາມ ແລ້ວກໍວັນອັງຄານ ແລ້ວກໍວັນພຸດ. ຮຽບຮ້ອຍ. ບໍ່ ເສັງ. ເອົາ ສູ້ໆແຫຼະເນາະ. ໂດຍ. ໄປ ມີແຕ່ວ່າທາງບ່າວຕູນກໍຊິອັນນີ້ກ່ອນພີ່ນ້ອງ ຈົບຄລິບ ປິດຄລິບກ່ອນເນາະ. ນ້າບ່າວຂີ່ລົດເພິ່ນບໍ່? ເດ້ ນີ້. ອັນນີ້ລົດບ່າວໄລ. ກໍລົດລະບ່າວເລີຍນີ້ນະ. ບໍ່ ລົດບ່າວໄລ. ເວົ້າ ລົດບ່າວໄລນະ. ລົດບ່າວໄລຈັ່ງໃດ ເບິ່ງຄັກໆແມ້. ລົດບ່າວໄລ. ລົດບ່າວໄລ. ລາບອນ ມານີ້ຫຳ ມາເບິ່ງເບິ່ງດູ ລົດບ່າວໄລຈັ່ງໃດ. ລົດບ່າວໄລ. ໂອ້ຍ ລົດໄດ້ ລົດມານະ. ເຫັນບໍ່ ຢູ່ອັນ ລົດບ່າວໄລເນາະ. ບໍ່ ລົດບ່າວໄລອັນນີ້ນະ. ຈື່ນະ. ລົດບ່າວໄລສີນີ້ບໍ່? ແມ່ນ. ເຮີ້ຍ ເວົ້າໄປ ຈຳຜິດແລ້ວເຈົ້າ. ລົດບ່າວໄລນະ. ລົດລະບ່າວນີ້ແຫຼະເນາະ. ຄືໄດ້ລົດບ່າວໄລ ຄືລົດບ່າວໄລ. ບ້າ ຖ້າຖາມລາວເດີ ລົດລະບ່າວນີ້ແຫຼະ. ມັນຄືສີດຽວກັນ. ສີດຽວນີ້ໃສ ລົດບ່າວໄລບໍ່ໄດ້ສີນີ້. ບໍ່ ສີດຽວກັນນະ. ມັນເປັນໄປບໍ່ໄດ້ ລົດບ່າວໄລຊິມາຄືສີແບບຊີ້. ເບິ່ງຄັກໆ ເບິ່ງຄັກໆ. ມັນແປກໆ. ມັນແປກ ແປກໝ່ອງໃດ? ມັນກໍຍັງບອກຢູ່ລົດລະບ່າວ. ບໍ່ ລົດບ່າວໄລບໍ່. ລົດລະບ່າວສີຫຍັງເອົ້າ? ຮະ? ລົດສີແບບນີ້ ແຕ່ວ່າອັນນີ້ນະມັນເປັນສີຟ້າແມ່ນບໍ່? ຈັກແລ້ວເນາະ. ຢືນຢັນໃຫ້ກໍຍັງວ່າບໍ່ແມ່ນຢູ່. ຂ້ອຍກໍບໍ່ຮູ້ຄືກັນເນາະ. ເສຍກຸນແຈລົດນະບ່າວເດ້. ຮະ? ເສຍກຸນແຈລົດນະບ່າວ. ຢູ່ນຳບ່າວໄລ. ບໍ່ແມ່ນ ລົດບ່າວໄລ. ໜ້າກຸນແຈລົດນະບ່າວຢູ່ເຮືອນລຸງແມ່ນບໍ່? ບໍ່ແມ່ນ ກຸນແຈລົດຄັນເກົ່າລະບ່າວນີ້ນະ ຢູ່ເຮືອນພຸ້ນ. ມັນບໍ່ຄືນະ ລົດນະບ່າວນະ. ໃຊ່ເນາະ ຊ່າງເປັນແທ້ນີ້ພີ່ນ້ອງເອີຍ. ຈຳລົດຜິດແລ້ວບັດນີ້. ເອົາ ຢ່າດອກ ລົດບ່າວໄລກໍລົດບ່າວໄລ. ລົດນະບ່າວກໍລົດນະບ່າວ. ບໍ່ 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 ລົດນະບ່າວ. ເອົາຂະໜົມມາຕ້ອນ. ຂອບໃຈ. ແບ່ງກັນກັບນ້ອງ. ລົດນະບ່າວ ຈື່ແລ້ວ. ບໍ່ ບໍ່ ແມ່ນບໍ່? ມື້ນັ້ນນະ ນະບ່າວເມືອນະ ເອີ້ນຕະຫຼອດ ບ່າວໄລວ່າ ບ່າວຕູນ ບ່າວຕູນ. ສຽງຫຍັງເຮີ້ຍ? ສຽງຈັກກະຈັນ. ຈັດການແມ່ນລາວບອນ ມັນຢູ່ແຈໃດ? ສຽງດັງແທ້ ແມງອີເດ້ນະ. ມັນແຊບກວ່າແມງຈັກກະຈັນ. ເອົາ ໂອເຄ ຈະໄປລະບ່າວ ລ່ຳລາກ່ອນ ຢູ່ດີມີແຮງ. ສະບາຍດີ ສະບາຍດີລະ ສະບາຍດີເດີ. ໂດຍ ແບ່ງສູ່ກັນກິນເນາະ ຊື້ຂະໜົມມາຕ້ອນເພິ່ນພີ່ນ້ອງເອີຍ. ໄປ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ແລ້ວກະດີໃຈນຳນ້ອງເພິ່ນເດີ ທີ່ໄດ້ຟືນໄຟຟ້າໃຊ້ເນາະ ກະຊິໄດ້ແບ່ງກັນໃຊ້ກັນຊອຍລະ ບາດນີ້ພາຍໃນຄອບຄົວ. ຮະ? ຢາກໄດ້ກະເປົາລະບ່າວ. ໂອ້ຍ ແລ່ນກະຕວດຢູ່ ຍັງຢາກໄດ້ຢູ່ ຂາດເບິດແຫຼະເນາະ. ເອົາ ຂອບບຸນຂອບຄຸນຫຼາຍໆ FC ເບິດສູ່ຜູ້ສູ່ຄົນທີ່ຄອຍເປັນກຳລັງແຮງໃຈ ແລະ ເບິ່ງຄລິບໃຫ້ເນາະ ຊັບພອດໂດຍຕະຫຼອດມາ ໂດຍບໍ່ຂ້າມໂຄສະນາ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງເອີຍ. ທາງນ້ອງໃຈດີກັບຜູ້ໄປອັນນັ້ນພີ່ນ້ອງ ຢູ່ເຝົ້າໂຮງງານວ່າຊັ້ນເນາະ ບໍ່ພໍ້ທາງອີ່ຫຼ້າເພິ່ນຊ້ຳ ກໍໄດ້ແວະຢ້ຽມຢາມຕາມຂ່າວທາງນ້ອງແຕງຈິງເນາະ. ເອົາ ຢູ່ດີມີແຮງ ສະບາຍດີພີ່ນ້ອງ.